ສະບາຍດີ. ສະບາຍດີ. ສະບາຍດີນ້ອງນາງເນາະທຸກຄົນ ກໍຄືບໍ່ໄດ້ເຫັນຕັ້ງແຕ່ດົນເນາະນ້ອງຫຼ້າເນາະ. ແມ່ນ. ສະບາຍດີຢູ່ບໍ່? ສະບາຍດີ. ຊ່ວງນີ້ກໍຄືແບບເຮັດວຽກເຮັດງານຫຍັງປັດຈຸບັນ ຕັ້ງແຕ່ບໍ່ໄດ້ມາຖ່າຍຄລິບຕະກີ້? ເຮົາ ແມ່ນ. ເຮົາເຮັດວຽກຊ່ອຍແມ່ເຮົາຂາຍເຄື່ອງ ແລ້ວກະເອົາຫຼານ ແມ່ເຮົາແບບເອົາຫຼານນະ ເຮົາກໍຊ່ອຍແມ່. ໂດຍ ຂາຍເຄື່ອງຊ່ອຍແມ່ ແລ້ວກໍເຮັດຫຍັງແດ່ນ້ອງຫຼ້າ? ຂາຍເຄື່ອງຊ່ອຍແມ່ ແລ້ວກໍເອົາຫຼານ ເອົາເດັກນ້ອຍ. ເອົາເດັກນ້ອຍກໍເປັນບໍ່? ແມ່ນ. ບໍ່ໄດ້ເຫັນແຕ່ດົນນີ້ ຮູ້ສຶກວ່າແບບງາມຂຶ້ນເນາະ. ຂໍຂອບໃຈ. ແບບວ່າມັນຕື່ນຫູຕື່ນຕາ ແບບມີອໍຣາ ຜິວພັນກໍຮູ້ສຶກວ່າດີຂຶ້ນ. ຫຼືວ່າດຽວນີ້ນີ້ຮັກຕົວເອງຫຼາຍບໍ່? ແມ່ນ ຮັກສາຕົວເອງ. ຄືເມື່ອກ່ອນນີ້ກໍງາມຢູ່ເນາະ ແຕ່ວ່າຕອນນີ້ນີ້ງາມຂຶ້ນ. ແມ່ນເນາະ. ແມ່ນ. ຂາຍເຄື່ອງຂາຍຫຍັງຕາມປົກກະຕິ. ແມ່ນ ສ່ວນຫຼາຍກໍເອົາຫຼານພຸ້ນແຫຼະເປັນຫຼັກ. ຊ່ອຍແມ່. ຫຼານເຈົ້ານ້ອຍແຮງບໍ່? ປະມານ 2-3 ປີ 4 ປີນີ້ແຫຼະ. ນ້ອຍ ແບບເດັກນ້ອຍຫາກະຄານຫັ້ນນະ ຫາກະຍ່າງໄດ້. ສະແດງວ່າເຈົ້າເຂົ້າກັບເດັກນ້ອຍໄດ້ດີ. ຊ້ອມເອົາລູກ ໄປລະ ຖືກແລ້ວ ຊ້ອມເອົາລູກຖືກແລ້ວເນາະ ຫຼືວ່າຢາກໄດ້ແລ້ວບໍ່ຈັກ. ມັນຍັງນ້ອຍຢູ່. ເອີ ຫຍອກໆ ກໍດີຄືກັນ ແບບວ່າເຮົາມີປະສົບການເອົາເດັກນ້ອຍອີ່ຫຍັງໄວ້ເດ້ເນາະ. ແມ່ນ. ມື້ໜ້າມື້ໃນເຮົາສ້າງຄອບຄົວມັນກະງ່າຍ. ລ້ຽງນ້ອງນີ້ຄືມີເງິນເດືອນກິນບໍ່? ເງິນເດືອນ ແມ່ນ. ເພິ່ນໃຫ້ເງິນບໍ່? ລ້ຽງຫຼານໂຕເອງ. ໂອ້. ຊ່ວງນັ້ນເດ້ ອ້າຍຫັ້ນນະ ເຂົາໄປເຮັດງານຢູ່ໄທ ເຂົາກໍຝາກມາໃຫ້. ໂດຍ. ຝາກໃຫ້ແມ່ ແລ້ວກໍບາງທີກໍແມ່ກໍປັນໃຫ້ເຮົານຳ ບາງທີກໍບໍ່ໄດ້. ແລ້ວແຕ່ແມ່ເອົາໃຫ້ບໍ່? ແມ່ນ. ຄັນແມ່ບໍ່ໃຫ້ແລ້ວກໍຢ່າເນາະ. ຫາກແບບວ່າລ້ຽງນ້ອງນີ້ເມື່ອຍບໍ່ນ້ອງລະ? ເມື່ອຍ ເມື່ອຍສຸດໆ ເອົາເດັກນ້ອຍ. ເອີ ໄດ້ເຮັດທຸກຢ່າງບໍ່? ນັບຕັ້ງແຕ່ປ້ອນນົມປ້ອນເຂົ້າ ຫຼືວ່າ? ບໍ່ໄດ໋ ແມ່ເຮົາຊິເປັນຫຼັກເລີຍ. ເຮົາກະບາງທີກໍເຝົ້າຮ້ານໃຫ້ແມ່ ບາງທີກະເອົາຫຼານ. ລູກຄ້າຫຼາຍຢູ່ບໍ່ສະ ແບບຄ້າຂາຍນີ້ກະ? ພໍໄດ້ຂາຍ. ຂາຍໃນເຮືອນໂຕເອງ ຫຼືວ່າເປັນຮ້ານແລ້ວຕອນນີ້? ຂາຍຢູ່ໃນເຮືອນໂຕເອງ ຂາຍແບບພວກຂະໜົມຫຍັງໃຫ້ເດັກນ້ອຍ. ບໍ່ໄດ້ຄິດແບບວ່າຈະໄປເປີດຮ້ານຢູ່ຕະຫຼົງຕະຫຼາດ ຫຼືວ່າຢູ່ແຄມທາງໃຫຍ່ບໍ່? ຄິດຢູ່. ຄິດແບບຢາກເປີດຮ້ານອີ່ຫຍັງຂອງຕົວເອງຢູ່ ແຕ່ກະບໍ່ມີທຶນ. ຍັງບໍ່ມີທຶນວ່າຊັ້ນ. ຂໍອະນຸຍາດຖາມຄືນ ນ້ອງຫຼ້າຈັກປີລະ? 18 19. ຕອນນີ້ຫັ້ນນະ? 18 19 ປີ ແມ່ນ. 18 19 ແລ້ວເນາະ ເພາະວ່າລືມເນາະ ບໍ່ໄດ້ເຫັນເຈົ້າແຕ່ດົນ ເອື້ອຍກໍບໍ່ຈື່ອາຍຸ. ແມ່ນ. ຊ່ວງນີ້ເລື້ອຍໆ ຫຼືວ່າແນວໃດ? ຮະ? ຊ່ວງນີ້ນີ້ແບບວ່າເລື້ອຍໆ ການງານກະຄືເກົ່າ. ໝູ່ຄູ່ຫຼາຍຢູ່ບໍ່ເລີຍ? ກະພໍມີ. ມີຄົນມາຫຼິ້ນມາທ່ຽວນຳຢູ່ບໍ່? ມີຢູ່ ແຕ່ດົນໆໄດ້ອອກໄປຫາໝູ່ ເພາະວ່າເຂົາເອົາຫຼານຊ່ອຍແມ່. ຊ່ວງທີ່ວ່າຫາຍໄປນີ້ບໍ່ໄດ້ໄປເຮັດຫຍັງ? ບໍ່ໄດ້ໄປເຮັດງານເຮັດການຢູ່ໄທບໍ່? ບໍ່. ເອີ ຄືຢູ່ແຕ່ບ້ານນີ້? ແມ່ນ ເອົາຫຼານແລ້ວກໍຂາຍເຄື່ອງ. ໂຟກັສທີ່ແບບວ່າການຫາເງິນຫຼາຍກ່ອນບໍ່? ແມ່ນ. ບໍ່ໄດ້ມີວາງແຜນຈະໄປເຮັດງານໂຮງຈັກໂຮງງານແຖວບ້ານບໍ່ນ້ອງຫຼ້າ? ກໍມີຢູ່ໃດ໋ ເຮົາຢາກໄປເຮັດງານຢູ່ໄທ ເພາະວ່າມັນໄດ້ເງິນເດືອນສູງ. ຢາກໄປເຮັດຢູ່ໄທພຸ້ນ? ແມ່ນ. ເອີ ຖ້າສົມມຸດໄດ້ໄປຢາກເຮັດງານຫຍັງຄິດວ່າ? ຢາກເຮັດແບບງານໂຮງງານອີ່ຫຍັງກໍໄດ້ເຮົານະ. ໂຮງງານຢູ່ໄທເລີຍແບບນີ້ບໍ່? ແມ່ນ. ດຽວນີ້ມີແບບຊິວ່າແນວໃດວະ ເຫດການຫຼືວ່າຂ່າວເນາະ ເຫັນຢູ່ບໍ່ແຫຼະ? ຮະ? ເຫັນຢູ່ບໍ່ແຫຼະ ແບບເຫດການແບບແຜ່ນດິນໄຫວອີ່ຫຍັງປະມານນີ້? ຢູ່ໄທບໍ? ແມ່ນ. ເຫັນຢູ່ໃນອອນລາຍ ແບບໃນແບບພວກໃນຕິກຕັອກ. ໄປຊ່ວງນີ້ໜ້າຈະຍັງບໍ່ ຊິວ່າແນວໃດ ຍັງຊິແບບຢ້ານໆກົວໆຢູ່ເນາະ ຖ້າວ່າໄປຕອນນີ້ໄດ໋ ເອື້ອຍຄິດວ່າ. ຫຼືວ່າເຈົ້າເຮັດບັດຮຽບຮ້ອຍແລ້ວບໍ? ຍັງບໍ່ໄດ້ເຮັດບັດ. ວາງແຜນຊື່ໆ. ແມ່ນ ຢາກໄປຊື່ໆ ໄປຫາເງິນ. ກະເລື່ອງແບບການຫາຄູ່ຫາຄີງເຮົານີ້ກໍຄື ເມື່ອກ່ອນນີ້ແບບວ່າເຈົ້າຕັ້ງສະເປັກໄວ້ທີ່ ເມື່ອກ່ອນເນາະ ແບບເຈົ້າທວນຄືນໃຫ້ເອື້ອຍຟັງໄດ້ບໍ່ ແບບສະເປັກຜູ້ຊາຍທີ່ວ່າເຈົ້າມັກ ມັນເປັນແບບໃດ? ເຮົາອະ ແມ່ນ ມັກຄົນອົບອຸ່ນ ແບບນີ້. ມັກຜູ້ຊາຍແບບອົບອຸ່ນ ບໍ່ມັກຜູ້ຊາຍນິໄສເດັກນ້ອຍ. ມັກນິໄສຜູ້ໃຫຍ່. ແມ່ນ. ອາຍຸຕ້ອງໃຫຍ່ນຳບໍ່? ແມ່ນ. ປະມານຈັກປີຄິດວ່າ? ສົມມຸດບໍ? ແມ່ນ ແບບເຮົາມັກເນາະ ເຮົາຕ້ອງມີສະເປັກຢູ່ແລ້ວ. ປະມານ 20 ຂຶ້ນໄປຫາ 60 ກໍໄດ້. 20 ຂຶ້ນໄປມັນກໍໃຫຍ່ຢູ່ເດ້ເນາະ. ແມ່ນ. ກໍຄື 60 ກວ່າໆນີ້ເບິດສິດເນາະຊະ. ຮະ? 60 ກວ່າໆນີ້ແມ່ນເບິດສິດສຳລັບສະເປັກຂອງນ້ອງ. ພໍໄດ້ຢູ່ເດ້ສຳລັບເຮົານະ ບໍ່ຕິດເລື່ອງອາຍຸ. ແຕ່ເຮົາແບບຂໍແຄ່ແບບ 20 ຂຶ້ນໄປ. ໃນໃຈມັກຜູ້ບ່າວແບບໂສດ ບໍ່ເຄີຍແຕ່ງງານ ຫຼືວ່າແນວໃດກໍໄດ້? ເຮົາແນວໃດກໍໄດ້ເຮົານະ ຂໍແຄ່ແບບຮັກເຮົາແທ້ ແລ້ວກະແບບຮັກຄອບຄົວ ພໍ່ແມ່ອ້າຍນ້ອງ. ໂດຍ. ດູແລເຮົາໄດ້ແບບນີ້ຫັ້ນນະ. ໂດຍ. ເປັນພໍ່ຮ້າງພໍ່ໝ້າຍກໍໄດ້ບໍ່? ໄດ້ ບໍ່ຕິດ. ອີ່ຫຼີບໍ່? ເຄີຍແບບ ຊິວ່າໃດ ເຄີຍເຫັນບໍ່ ແບບວ່າຄົນໂສດທີ່ວ່າມີລູກຕິດ ເຄີຍເຫັນບໍ່? ແຖວບ້ານບໍ? ຜູ້ຊາຍ ແມ່ນ ຜູ້ຊາຍ. ແຖວບ້ານກໍມີຢູ່ໃດ໋ ກໍເຫັນຢູ່. ສົມມຸດວ່າມື້ໜຶ່ງເຮົາຕ້ອງໄດ້ສ້າງຄອບຄົວກັບຄົນທີ່ວ່າເພິ່ນມີລູກຕິດ ມີລູກເຕົ້າຫັ້ນນະ ຄິດວ່າມັນຈະໂອເຄບໍ່? ເຈົ້າຄິດວ່າ? ສຳລັບເຮົາໂອເຄໄດ້ ບໍ່ມີບັນຫາ. ຂໍແຄ່ແບບຢ່າເຂົ້າມາຫຼອກລວງ. ຫຼອກລວງເຈົ້ານະ. ແມ່ນ ຮັກແບບຮັກແທ້ແບບນີ້. ໃນຄວາມຄິດນີ້ ຖ້າວ່າເຈີຮັກແທ້ກໍຄືພ້ອມສ້າງຄອບຄົວ ຫຼືວ່າແນວໃດ? ກະລົມໆກັນໄປກ່ອນ. ເປັນແຟນກັນກ່ອນເນາະ. ແມ່ນ ແລ້ວຈັ່ງວ່າກັນ. ໂດຍ. ເປັນແຟນກັນນີ້ກະ ຖ້າຢາກໄປມາຫາສູ່ກັນໄດ້ບໍ່? ໝາຍເຖິງວ່າມາຫຼິ້ນມາທ່ຽວບ້ານເຮົາ. ມາຫຼິ້ນແຖວບ້ານນີ້ໄດ້. ໃຫ້ພໍ່ແມ່ຮັບຮູ້ນຳໄດ້. ໂອ້ ມາກິນເຂົ້າບ້ານຈັກເທື່ອຈັກໄດ້ເນາະ. ແມ່ນ. ນ້ອງຫຼ້າຢາກໄປເບິ່ງເຮືອນເພິ່ນຢູ່ບໍ່? ເບິ່ງເຮືອນໃຜ? ເອົ້າ ສົມມຸດວ່າເຮົາມີແຟນ ຫຼືວ່າມີຄົນທີ່ວ່າເຮົາຖືກຊະຕາເນາະ ຢາກໄປເບິ່ງເຮືອນເບິ່ງຊານເພິ່ນຢູ່ບໍ່? ໂດຍ. ຂ້າມໄປຝັ່ງນັ້ນກໍໄດ້ບໍ່? ຝັ່ງໄທແບບນີ້? ໄດ້ຢູ່ ແຕ່ຕ້ອງແບບຂໍແມ່ກ່ອນ ແມ່ໃຫ້ໄປກໍຖືວ່າໄດ້ໄປ ຖ້າແມ່ບໍ່ໃຫ້ໄປກໍບໍ່ໄດ້ໄປ. ແລ້ວແຕ່ແມ່ເນາະ. ແມ່ນ. ຖ້າໄປນີ້ແບບວ່າເອົາໃຜໄປນຳແດ່ ສົມມຸດເຮົາຈະໄປ? ໄປບໍ່? ເອົາ ຄົນທີ່ເຮົາໄວ້ໃຈ. ເອົານ້າສາວ ແລ້ວກະເຈົ້ານຳກໍໄດ້. ຄົນທີ່ ບໍ່ກ້າໄປຫັ້ນ ໄປຜູ້ດຽວ. ຄັ້ງແລກເນາະ. ແມ່ນ. ກໍຄືແບບວ່າເອົາໝູ່ເອົາຄູ່ໄປນຳກໍໄດ້ ຫຼືວ່າຄົນທີ່ນ້ອງໄວ້ໃຈເນາະ ໄປນຳ. ແມ່ນ. ຊ່ວງນີ້ກໍຄືຢູ່ເຮືອນຢູ່ຊານ ແລ້ວກໍບໍ່ໄດ້ໄປແບບໄປຫຼິ້ນໄປທ່ຽວກາງຄືນບໍ່? ບໍ່ ບໍ່ໄປກາງຄືນ. ແຕ່ລະມື້ນອນຈັກໂມງ? ເຮົານີ້ນອນບໍ່? ໂດຍ. 3 ທຸ່ມ 4 ທຸ່ມ 5 ທຸ່ມ. 10 ໂມງ. ບາງທີກະ 2 ທຸ່ມ 3 ທຸ່ມ 4 ທຸ່ມ. ແມ່ນ. ແຕ່ເຈົ້າຍັງງາມເນາະ. ຮະ? ແຕ່ເຈົ້າຍັງງາມເສີຍເນາະ. ເຮົາມັກສາຕົວເອງ. ນອນເດິກນີ້ຊ່ວງຊິໝອງ ຊ່ວງຊິຄ່ຳ ແຕ່ກໍບໍ່ ເຮົາມັກໜ້າຄູ່ມື້ ຮັກສາຕົວເອງ ແບບທາຄຣີມບຳລຸງຜິວຫຍັງທຸກເຊົ້າທຸກແລງ. ເຄັດບໍ່ລັບເນາະທຸກຄົນເນາະ ໃຜຢາກເອົາໄປລອງນຳໃຊ້ກໍໄດ້. ອັນນັ້ນນີ້ເປັນແບບວິຖີຊີວິດໃນແຕ່ລະວັນແຕ່ລະມື້ຂອງເພິ່ນ. ແມ່ນ. ເມື່ອກ່ອນນ້ອງຫຼ້າເວົ້າຮຽນຈົບຫ້ອງໃດເຈົ້າ? ມ.2. ອ່ານອອກຂຽນໄດ້ປົກກະຕິບໍ່ ພາສາລາວ? ແມ່ນ ໄດ້. ພາສາໄທ ຫຼືວ່າພາສາຕ່າງປະເທດນີ້ກໍມີ? ຕ່າງປະເທດບໍ່ໄດ້ ເຮົາໄດ້ແຕ່ລາວ ແລ້ວກະໄທ. ລາວ ໄທ ຂຽນໄດ້ປົກກະຕິບໍ່? ແມ່ນ. ແຕ່ກະຢ້ານບາງຄຳກໍບໍ່ຖືກແດ່. ຕ້ອງໄດ້ແປເອົາ ຕ້ອງໄດ້ແປເອົາບໍ່? ແມ່ນ. ຄວາມຮູ້ສຶກເປັນແນວໃດ ຫຼັງຈາກທີ່ວ່າບໍ່ໄດ້ອອກກ້ອງດົນ ແລ້ວມາອອກອີກເທື່ອໜຶ່ງ? ເຮົານີ້ກະຕື່ນເຕັ້ນ. ຄືຊິວແຮງນະ ຕື່ນເຕັ້ນວ່າຊັ້ນ. ຕື່ນເຕັ້ນຫັ້ນນະ. ບໍ່ໄດ້ອອກແຕ່ດົນ ແລ້ວກໍມາອອກໃໝ່ ກໍຍັງຕື່ນເຕັ້ນຢູ່. ໂຕເຮົາຈັບອີ່ຫຍັງ ສໍ້ດອກໄມ້ມາໃຫ້ນ້ຳທິບມາເດ້ ຕື່ນເຕັ້ນ ໄດ້ຈັບໄປໃຫ້ເຂົາ. ເຈົ້າກໍຢາກໄດ້ບໍ່? ຄວາມໃນໃຈເຮົາບອກກໍຢາກໄດ້ນັ້ນແຫຼະເນາະ. ໂດຍ. ໃຜຊິບໍ່ຢາກໄດ້ດອກໄມ້. ໂດຍ ໂດຍ ເອົາ ບາງທີໜຸ່ມໆເຫັນຄລິບນີ້ອາດຈະມີຄົນຊື້ໃຫ້ເນາະທຸກຄົນ. ນ້ອງຫຼ້າຢາກໄດ້ດອກໄມ້ເພິ່ນວ່າ. ວາເລັນທາຍເມື່ອກີ້ນີ້ໄດ້ນຳເຂົາຢູ່ບໍ່? ບໍ່. ບໍ່ເຄີຍໄດ້ແບບທຸກແບບເທດສະການຫຍັງເກາະ ທຸກເທດສະການ ທຸກແບບງານຫຍັງແມ່ນບໍ່ ບໍ່ເຄີຍໄດ້. ໂອ້ ຕັ້ງແຕ່ເປັນສາວມານີ້ ຖືກແບບເຊີໄພຣສ໌ຜູ້ບ່າວເອົາດອກໄມ້ມາໃຫ້ບໍ່? ບໍ່. ແຕ່ວ່າໃນໃຈເລິກໆນີ້ກະຢາກໄດ້ ຢາກຖືກເຊີໄພຣສ໌ຢູ່ບໍ່? ກະຢາກຖືກ. ຢາກຖືກເຊີໄພຣສ໌ແບບ ແມ່ນ ໂດຍທີ່ເຮົາບໍ່ຕ້ອງບອກເຂົາເນາະ. ແມ່ນ ຢາກຖືກ. ຢູ່ໆແລ້ວມີແບບຄົນເອົາມາໃຫ້ໂລດຫັ້ນນະ ປະມານນີ້ນະທຸກຄົນ ແບບບໍ່ຢາກບອກວ່າ ເຈົ້າຊື້ໃຫ້ຂ້ອຍແດ່ ແນວນັ້ນແນວນີ້ເນາະ. ແມ່ນ. ເລີກຈາກແບບຖ່າຍຄລິບນີ້ໄປໃສຕໍ່ເນາະ? ກໍເມືອເຮືອນໄປເອົາຫຼານ. ແຕ່ລະມື້ກຽມແນວຢູ່ແນວກິນຢູ່ບໍ່? ຮະ? ແຕ່ລະມື້ນີ້ເຮັດແນວຢູ່ແນວກິນ? ກໍແມ່ນ ກໍບາງທີກໍຊ່ອຍແມ່ແດ່. ຫຼັກໆແລ້ວໃຜເປັນຄົນເຮັດ? ແມ່ເຮົາກັບພໍ່. ໂອ້. ຄັນພໍ່ແມ່ຊິເຮັດກິນ ເຮົາກໍເອົາຫຼານ ກໍເຝົ້າຮ້ານ. ລືມຖາມ ຫຼານເຈົ້ານະຈັກຄົນ? ສອງ. ຍັງນ້ອຍເບິດສອງ? ແມ່ນ. ຕ້ອງໄດ້ເອົາເບິດສອງບໍ່? ແມ່ນ. ບາງຄົນ ຫຼານເຮົາຜູ້ໜຶ່ງ ບາງທີກໍໄດ້ໄປຢູ່ກັບຍ່າເຂົາ ບາງທີກໍບໍ່ໄດ້ມາ. ແລະຫຼັກໆທີ່ວ່າເອົານະ ມີຄົນນ້ອຍນັ້ນ. ແມ່ນ. ໂດຍ ໂດຍ ເປັນອະໄລເມື່ອຍບໍ່? ມັນຕື່ນເຕັ້ນ. ຕື່ນເຕັ້ນຫຍັງ ຊິວໆເນາະ ຄືກັນກັບເຮົາແບບເວົ້າກັນຫຼິ້ນທົ່ວໄປນີ້ແຫຼະ ຊິມີຫຍັງເນາະ. ຖ່າຍຮູບບໍ່? ໂອເຄ ກໍຄືຫຼັງຈາກທີ່ວ່າສຳພາດນ້ອງເພິ່ນຫຼາຍແລ້ວເນາະ ມີແຕ່ວ່າຈະໄດ້ຂໍໂຕໂຈ້ໄວ້ ແລ້ວກະໃຫ້ເພິ່ນເຮັດວຽກເຮັດງານຕໍ່ເນາະນ້ອງຫຼ້າ. ໂດຍ. ໄດ້ຫຍັງກິນເຂົ້າຮູ້ແລ້ວບໍ່? ປາ. ອາຫານຫຼັກຫຼືວ່າອີ່ຫຍັງ? ກໍກິນແບບ ກໍປ່ຽນແນວກິນ ບາງທີກໍແບບຂອງກິນແບບເຫຼືອຫັ້ນນະ ກໍເອົາໄວ້ກິນໃນຕູ້ເຢັນ ແລ້ວກໍມາເຮັດກິນອີກ. ໂດຍ ຂໍອະນຸຍາດຖາມນ້ອງຫຼ້າ ສູງເທົ່າໃດນີ້? ຮະ? ເຮົານີ້ບໍ່? ສູງເທົ່າໃດ? ສູງ 152. ນ້ຳໜັກປະມານເທົ່າໃດ? ນ້ຳໜັກບໍ່? ຖ້າເຮົາບໍ່ໄດ້ເບິ່ງເລີຍ ກີ້ປະມານ 40. ນ້ຳໜັກຫັ້ນນະ. ຖືວ່າສົມດຸນກັນເນາະ. ຮະ? ສົມດຸນກັນ. ແມ່ນ. ບໍ່ຕຸ້ຍບໍ່ຈ່ອຍ ພໍດີງາມທຸກຄົນເອີຍ. ແລະທີນີ້ຖາມວ່າຄົນແບບ ຄົນໃນສະເປັກເຮົາເນາະ ມັກຄົນທີ່ວ່າເຕ້ຍບໍ່ ຫຼືວ່າສູງກວ່າເຮົາ? ແນວໃດກໍໄດ້ເດ້ເຮົາ. ແນວໃດກໍໄດ້. ຜິວຂາວຜິວດຳໄດ້ເບິດບໍ່? ໄດ້ ບໍ່ຕິເລື່ອງຜິວ. ຜູ້ບ່າວສູບຢາມັກຢູ່ບໍ່? ບໍ່ ເຮົາບໍ່ມັກຜູ້ຊາຍແບບສູບຢາ. ຜູ້ບ່າວມັກຫຼິ້ນມັກທ່ຽວ ແຕ່ວ່າຢາກສ້າງຄອບຄົວ ຢາກມີແຟນ ມັກຢູ່ບໍ່? ແບບໃດ? ໝາຍເຖິງວ່າເພິ່ນຢາກຫຼິ້ນຢາກທ່ຽວພ້ອມ ແຕ່ວ່າຢາກມີແຟນຫັ້ນນະ ມີແຟນໄປນຳ ໝາຍເຖິງວ່າຢາກເຂົ້າມາຈີບເຮົາພ້ອມ ແລ້ວກະຫຼິ້ນທ່ຽວນຳ. ກໍໄດ້ ໄດ້. ບໍ່ຕິເນາະ. ແມ່ນ. ປາຕົງປາຕີ້ກໍຮັບໄດ້ບໍ່? ປາຕີ້ບໍ່? ເຮົາບໍ່ມັກ. ເຮົາບໍ່ມັກ. ມັກແບບໃດຊະ? ແບບນັ່ງຊິວໆ. ມັກຜູ້ຊາຍແບບມີການມີງານເຮັດ. ໂອ້. ແບບສາມາດແບບລ້ຽງເຮົາໄດ້ແບບນີ້. ໂດຍ. ແລ້ວກໍຮັກເຮົາແທ້. ມີການມີງານທີ່ວ່າສາມາດດູແລເຮົາໄດ້ເນາະ. ແມ່ນ. ແບບການງານນີ້ຕ້ອງໝັ້ນຄົງບໍ່ ຫຼືວ່າການງານອີ່ຫຍັງກໍແລ້ວແຕ່ ແຕ່ວ່າຂໍແຕ່ວ່າເພິ່ນນີ້ດູແລເຮົາໄດ້? ແນວໃດກໍໄດ້ ໄດ້. ໂດຍ. ແລ້ວກໍຮັກເຮົາແທ້ນຳ ບໍ່ແມ່ນວ່າຊິແບບດູແລເຮົາໄດ້ ແລ້ວແບບຊິມີໃຜຫຍັງນະ. ຮັບບໍ່ໄດ້ບໍ່ແບບນັ້ນ? ສົມມຸດວ່າເພິ່ນດູແລເຮົາໄດ້ ແຕ່ວ່າ ກໍ ເພິ່ນກໍດູແລຄົນອື່ນໄດ້ ເບິ່ງສະຖານະການມັນໄປກ່ອນ. ຮັກໃນໃຈນີ້ກໍຢາກໄດ້ຮັກດຽວໃຈດຽວເນາະ. ຖ້າເປັນໄປໄດ້ເນາະ. ແມ່ນ ກໍແບບເບິ່ງສະຖານະການກ່ອນ. ໂດຍ ເວົ້າໄປນຳ ເສົ້າໄປນຳທຸກຄົນ. ເໝືອນແບບວ່າ ເໝືອນແບບມີຄວາມໃນໃຈນະ ບໍ່ໄດ້ຄິດຫຍັງຫຼາຍຕິ. ແຕ່ລະມື້ນີ້ກໍມີຄວາມສຸກຢູ່ບໍ່? ມີ. ມີຄວາມສຸກດີ. ແມ່ນ. ໂດຍ ມີແຕ່ວ່າປະມານນັ້ນ. ບາງມື້ກໍເສົ້າແດ່ ບາງມື້ກໍມີຄວາມດີແດ່. ອີ່ຫຼີ ແບບ ຈັກເຮົາຊິວ່າແນວໃດ ແບບຄົນເຮົາມັນກໍຕ້ອງມີແບບບາງມຸມແບບເສົ້າ ບາງມຸມແບບດີຫັ້ນນະ. ເວລາເສົ້າລະເຮັດແນວໃດຈັ່ງບໍ່ເສົ້າ? ວິທີແກ້ເສົ້າ. ວິທີແກ້ ຊິໄປຫາໃຜ? ກະ ຫຼືວ່າເປີດເພງຟັງ ຫຼືວ່າແບບໃດ? ເປີດເພງຟັງ. ໃຫ້ມັນຫາຍເສົ້າ. ແມ່ນ. ບໍ່ໄດ້ມີເຖິງແບບວ່າຄິດທໍ້ ຄິດຈົນແບບຄິດສັ້ນຕິເນາະ? ບໍ່ ບໍ່ເຄີຍມີ. ນ້ອງຫຼ້າບໍ່ໄດ້ມີໂລກປະຈຳໂຕບໍ່? ບໍ່ ບໍ່ມີ. ບໍ່ໄດ້ຄິດ ບໍ່ໄດ້ເປັນໂລກຊຶມເສົ້າອີ່ຫຍັງເນາະ? ບໍ່ ບໍ່. ໂດຍ ບາງອາລົມ. ແມ່ນ. ພໍ່ແມ່ນີ້ເພິ່ນກະຄອຍຖາມຄອຍອີ່ຫຍັງເຮົາຢູ່ບໍ່ແຫຼະ? ແມ່ນ. ໂດຍ ໂອເຄ ສະ ມີແຕ່ປະມານນັ້ນເນາະນ້ອງຫຼ້າເນາະ. ມື້ໜ້າມື້ໃນຖ້າວ່າມີໂອກາດເຮົາກໍຈັ່ງມານັ່ງໂອ້ລົມກັນໃໝ່ເນາະ. ໂດຍ. ສຳລັບຄລິບນີ້ກໍຈະໄດ້ຂໍໂຕຈົບໄວ້ກ່ອນເນາະທຸກຄົນເນາະ. ໂດຍ ສະບາຍດີນ້ອງຫຼ້າ.